ະຂຶ້ນ ດຽວນີ້ຢູ່ລະຫວ່າງເຄິ່ງຫີນເຫີບກັບວັງວຽງ ກຳລັງຈະຂຶ້ນໄປປົວຄົນຢູ່ທາງຊຳເໜືອຊຳໃຕ້ເນາະ. ສະບາຍດີເບິດທຸກຄົນເດີ. ຂຶ້ນເຟສຜູ້ໃດກໍຂໍໃຫ້ລ່ຳລວຍ ຖືກເລກຖືກຫວຍ ລວຍເບີ ມີເງິນເຂົ້າມາອຸ້ມມືງ່າຍໆ. ຜູ້ໃດມີໜີ້ກໍໃຫ້ຂໍມີເງິນໃຊ້ໜີ້ ຂໍມີເງິນໃຊ້ໜີ້ຢ່າງໂອໂຕເມຕິກ ຂໍໃຫ້ເບິດໜີ້ເບິດສິນ. ຜູ້ໃດພວມເຈັບພວມປ່ວຍຢູ່ໃນປະເທດລາວເຮົາ ຫຼືວ່າປະເທດໄທເຮົາ ຫຼືວ່າໃນໂລກນີ້ ກໍຂໍໃຫ້ຊ່ວງໃຫ້ເຊົາໃຫ້ຫາຍເບິດທຸກຄົນ. ຜູ້ໃດພວມທຸກພວມໂສກຢູ່ ກໍຂໍເບິດ ຫາຍໂລກຫາຍໂສກ ຫາຍສັບພະໂສກໂລກໄພ ອາຍຸໝັ້ນຂວັນຍືນ ປະເທດຊາດບ້ານເມືອງເຮົານັບມື້ນັບຈະເລີນ. ດຽວນີ້ອາຈານຈະເປີດກ້ອງໃຫ້ເບິ່ງວ່າເຮົາຮອດໃສແລ້ວ ບ້ານເມືອງເຮົາມັນຈະເລີນຮອດໃສແລ້ວ ມັນພູຜາປ່າດົງ ມັນເປັນແນວໃດ? ອັນນີ້ເນາະ ລົດກູ້ຊີບມື້ນີ້ ລົດປະຈຳຕຳແໜ່ງທ່ານແຊມ ຫົວໜ້າໄກ່ເກ່ຍເພິ່ນໄດ້ນຳສົ່ງ. ຍົນບໍ່ເບິດກັນ ຍົນຂີ່ໄດ້ຫ້າຄົນໜຶ່ງ ເລີຍມີ ຍັງມີລົດທ່ານພໍ່ຮອງເຕ້ເນາະ ພໍ່ຮອງເຕ້ມານຳຫຼັງ ມາກັບລູກສາວກົກ ເພິ່ນນີ້ສະກິນເນມຢູ່ໃນເຟສບຸກ ລູກສາວກົກ. ແລ້ວກະພໍ່ຮອງເຕ້ຈະມານຳຫຼັງບໍ? ມີລົດມາຕາມນຳຫຼັງ ຍົນບໍ່ເບິດກັນເນາະ ຍົນໄດ້ແຕ່ຫ້າຄົນໜຶ່ງ. ອາຈານຕັດສິນໃຈຂີ່ລົດຊົມວິວໄປດີກວ່າ ກໍຈະຮອດຊຳເໜືອ. ສະບາຍດີ. ຂໍມີແຕ່ຄວາມສຸກຄວາມຈະເລີນຂຶ້ນໜ້າເຟສ ຜູ້ໃດກໍຂໍໃຫ້ຈົ່ງໂຊກດີ ມີຄວາມສຸກ ອາຍຸໝັ້ນຂວັນຍືນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຄວາມຕາຍຫ່າງຫາຍໜີໄປ ເງິນຄຳຫຼັ່ງໄຫຼມາທຸກມື້ທຸກວັນ ທຸກສາລະທິດທຸກທາງຢ່າໄດ້ຂາດ.